າລະເທສະ. ຖ້າວ່າພ້ອມແລ້ວ ເລີ່ມ. ສຳລັບນ້ອງແລ້ວ ກາລະ ແລະ ເທສະ ຄືກົດເກນທີ່ຖືກຕັ້ງຂຶ້ນມາເພື່ອໃຫ້ເຮົາປະຕິບັດຕາມ. ຄົນເຮົາທຸກຄົນຄວນປະຕິບັດຕາມກາລະເທສະ, ເຮົາທຸກຄົນຄວນເຄົາລົບໃນສະຖານທີ່ ແລະ ເວລາ, ເພາະວ່າມັນສະແດງເຖິງຄຸນສົມບັດໃນຕົວເຮົາ ທີ່ເຮົາຈະສະແດງອອກໄປໃຫ້ທຸກຄົນໄດ້ຮັບຮູ້ວ່າ ເຮົາເປັນຄົນໜຶ່ງທີ່ມີຄຸນສົມບັດ ແລະ ສາມາດປະຕິບັດຕາມກາລະເທສະໄດ້. ສຳລັບ ຂໍຂອບໃຈ. ແລະ ນີ້ກໍຄືແມ່ນອີກໜຶ່ງໝາຍເລກ. ຂອບໃຈສຳລັບຄຳຖາມ. ສຳລັບຕົວນ້ອງແລ້ວ ຄິດວ່າການຄຸກຄາມທາງເພດເປັນສິ່ງທີ່ບໍ່ຄວນເກີດຂຶ້ນກັບແມ່ຍິງ ຫຼືວ່າເພດໃດກໍຕາມ. ຜູ້ຍິງເຮົາມັກຈະຖືກສອນວ່າໃຫ້ຮັກນວນສະຫງວນຕົວ ເພື່ອບໍ່ໃຫ້ຜູ້ຊາຍມາຄຸກຄາມເຮົາໄດ້. ແຕ່ສຳລັບຄວາມຄິດຂອງນ້ອງແລ້ວ, ການສອນແຕ່ຜູ້ຍິງແມ່ນເປັນສິ່ງທີ່ບໍ່ພໍພຽງ. ເຮົາຕ້ອງບອກສອນຄົນທຸກເພດທຸກໄວວ່າ ການຄຸກຄາມທາງເພດນັ້ນເປັນສິ່ງທີ່ຜິດ ແລະ ບໍ່ຄວນເກີດຂຶ້ນກັບໃຜ. ຂໍຂອບໃຈ. ຄວາມປະທັບໃຈ, ເຊິ່ງຕ້ອງບອກວ່າ ມື້ນີ້ສະແດງຄວາມຍິນດີນຳສຳລັບທຸກໆໝາຍເລກທີ່ໄດ້ຮັບຕຳແໜ່ງ ຕັ້ງແຕ່ຮອງອັນດັບສີ່ ຈົນຮອດລາງວັນຊະນະເລີດ, ເຊິ່ງເຮົາຍັງຕ້ອງມາລຸ້ນນຳກັນອີກໜຶ່ງລາງວັນ ຄືລາງວັນນາງສາວລາວປະຈຳປີ 2022 ໃນຄ່ຳຄືນນີ້. ເຈົ້າ ກໍເປັນໂມເມັນແຫ່ງຄວາມຊົງຈຳ ແລະ ໜ້າປະທັບໃຈເນາະ. ຕ້ອງຂໍສະແດງຄວາມຍິນດີອີກຄັ້ງໜຶ່ງ ກັບໝາຍເລກ ML29 ກັບຮອງອັນດັບສອງ ໃນຕຳແໜ່ງຂອງກອງປະກວດນາງສາວລາວປະຈຳປີ 2022 ປີນີ້ນະຄະ. ສະແດງຄວາມຂອບໃຈເປັນຢ່າງສູງເຈົ້າ. ເຈົ້າ ແລະ ລຳດັບຕໍ່ໄປ ຕ້ອງຂໍຮຽນເຊີນທ່ານນາງ ມີນາ ສີວິໄລ. ລຳດັບຕໍ່ໄປກໍຈະເປັນການສວມໃສ່ສາຍສະພາຍ. ຂໍເຊີນ. ນີ້ຄືແຫ່ງວິນາທີແຫ່ງຄວາມປະທັບໃຈສຳລັບຜູ້ເຂົ້າປະກວດທຸກໆໝາຍເລກ, ເຊິ່ງຕ້ອງບອກວ່າລຸ້ນກັນຕັ້ງແຕ່ວິນາທີທຳອິດ ຕັ້ງແຕ່ເຮົາເປີດໄລຟ໌ມາຈົນຮອດວິນາທີນີ້. ລຳດັບຕໍ່ໄປຖືເປັນກຽດຮຽນເຊີນ